ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ໃນ EP ນີ້ເນາະ ເຮົາກະຈະມາເວົ້າເຖິງຂ່າວດີຂອງ ສປປ ລາວ ເຮົາໃນປັດຈຸບັນທີ່ວ່າມັນເກີດຂຶ້ນເນາະ, ທີ່ວ່າມີການລາຍງານຂ່າວອອກມາວ່າ ດ່ານພາສີສາກົນຂົວມິດຕະພາບແຫ່ງທີ 2 ແລະ ທ່າບົກແຂວງສະຫວັນນະເຂດ ເກັບລາຍຮັບໄດ້ 772 ຕື້ກີບ ໃນໄລຍະ 5 ເດືອນຕົ້ນປີ 2025 ເນາະ. ອັນນີ້ຖືວ່າຂ່າວໂຕນີ້ເຮົາຈະເອົາມາຈາກເພຈໂທລະໂຄ່ງ ທີ່ວ່າເປັນເພຈຂອງທາງການລາວເນາະ. ອັນນີ້ກໍຖືວ່າເປັນຂ່າວດີຂອງລາວ ແລະ ກ່ອນອື່ນທີ່ເຮົາຈະໄປເບິ່ງຂ່າວທີ່ເຂົາເຈົ້າໄດ້ຂຽນເອົາໄວ້, ເຮົາຈະມາເບິ່ງສາເຫດທີ່ກ່ຽວຂ້ອງກັບການທີ່ວ່າລາວເກັບລາຍຮັບເພີ່ມຂຶ້ນນີ້ນະເນາະ ວ່າມີສາເຫດທີ່ກ່ຽວຂ້ອງຫຍັງແດ່ທ່ານຜູ້ຊົມ. ສາເຫດຫຼັກທີ່ວ່າເຮັດໃຫ້ລາວເກັບພາສີໄດ້ຫຼາຍຂຶ້ນ ກໍຍ້ອນວ່າເສດຖະກິດ ແລະກະການຄ້າຊາຍແດນ, ການຂົນສົ່ງລະຫວ່າງປະເທດ ແລະ ການທ່ອງທ່ຽວ, ເຊິ່ງທັງໝົດນີ້ເນາະ ມີຄວາມສຳພັນກັບຕຳແໜ່ງທີ່ຕັ້ງເຊີງຍຸດທະສາດຂອງລາວ ແລະກະຄວາມສຳພັນທາງເສດຖະກິດກັບໄທ. ແລະ ບັດນີ້ເຮົາມາວິເຄາະເບິ່ງສາເຫດຫຼັກທີ່ລາວສາມາດເກັບລາຍຮັບພາສີເພີ່ມຂຶ້ນເນາະ ຈາກດ່ານມິດຕະພາບໄທລາວນີ້ນະ ວ່າມັນມີສາເຫດມາຈາກຫຍັງ. ໜຶ່ງເລີຍກໍຍ້ອນວ່າລາວເປັນເສັ້ນທາງການຂົນສົ່ງລະຫວ່າງປະເທດໃນອາຊຽນ, ເພາະວ່າລາວເປັນປະເທດບໍ່ມີທາງອອກສູ່ທະເລເນາະ, ກໍຄືເປັນແລນລັອກນັ້ນແຫຼະທ່ານຜູ້ຊົມ, ແຕ່ວ່າຢູ່ໃນລະຫວ່າງໄທ, ຈີນ ແລະກະຫວຽດນາມເນາະ, ເພາະວ່າການທີ່ຈະຫວຽດນາມຈະຂົນສົ່ງສິນຄ້າໄປໄທ ສ່ວນຫຼາຍກໍຈະຜ່ານລາວນີ້ແຫຼະ ແລະ ຈີນກໍຜ່ານລາວ. ລາວກັບຈີນມີລົດໄຟຄວາມໄວສູງແມ່ນບໍ່? ການທີ່ຈີນຈະສົ່ງສິນຄ້າໄປໄທກໍຕ້ອງຜ່ານລາວ, ການທີ່ໄທຈະສົ່ງສິນຄ້າໄປຈີນກໍຕ້ອງຜ່ານລາວ ແບບນີ້ນະທ່ານຜູ້ຊົມເນາະ. ຄືວ່າລາວເປັນທາງຜ່ານ ເລີຍຈະເຮັດໃຫ້ລາວມີລາຍໄດ້ຈາກບ່ອນນີ້. ດຽວເຮົາຈະເວົ້າໃນຫົວຂໍ້ຕໍ່ໄປວ່າຈະມີລາຍໄດ້ຈາກຈຸດໃດແດ່ເນາະ. ເຊິ່ງເສັ້ນທາງຜ່ານນີ້ນະເນາະ ລາວກາຍເປັນສະພານເສດຖະກິດ ເຊັ່ນ ລົດບັນທຸກຈາກໄທໄປຈີນຕອນໃຕ້ ຫຼື ຫວຽດນາມ ຕ້ອງຜ່ານດ່ານລາວເນາະ ແລະກະຕ້ອງຈ່າຍພາສີຜ່ານແດນທ່ານຜູ້ຊົມ. ເຊິ່ງວ່າດ່ານມິດຕະພາບເຊັ່ນ ໜອງຄາຍ ວຽງຈັນ ຈຶ່ງເປັນດ່ານຫຼັກທີ່ວ່າມີການຂົນສົ່ງສິນຄ້າປະລິມານສູງຕໍ່ມື້ເນາະ. ບໍ່ແມ່ນແຕ່ສະເພາະດ່ານມິດຕະພາບໄທລາວ ວຽງຈັນ ໜອງຄາຍເນາະ, ສະຫວັນນະເຂດ ມຸກດາຫານ ກະຖືວ່າມີການຂົນສົ່ງສິນຄ້າຫຼາຍຄືກັນ. ແລະ ວັນນີ້ເຮົາຈະມາເບິ່ງວ່າລາວຈະມີລາຍໄດ້ຈາກບ່ອນໃດແດ່ເນາະ, ກໍຄືວ່າພາສີຈັດເກັບທ່ານຜູ້ຊົມ ເຊັ່ນ ຄ່າທຳນຽມຂົນສົ່ງຜ່ານແດນ ແລະກະພາສີສຸລະກາກອນ, ຄ່າຜ່ານຂອງຍານພາຫະນະຕ່າງຊາດ. ການທີ່ຕ່າງຊາດຈະເອົາລົດເຂົ້າມາລາວ ກໍຕ້ອງໄດ້ເສຍຄ່າຜ່ານແດນວ່າຊີ້ຊະເນາະ. ແລະ ບັດນີ້ເຮົາມາເບິ່ງສາເຫດຕໍ່ມາ ກໍຄືວ່າການຄ້າຊາຍແດນລາວໄທເຕີບໂຕຕໍ່ເນື່ອງເນາະທ່ານຜູ້ຊົມ. ໄທຖືວ່າເປັນຄູ່ຄ້າອັນດັບໜຶ່ງຂອງລາວເລີຍກໍວ່າໄດ້ເນາະ, ໂດຍສະເພາະແມ່ນສິນຄ້າທີ່ວ່າລາວນຳເຂົ້າຈາກໄທ ເຊັ່ນວ່າອາຫານ, ເຄື່ອງດື່ມ, ວັດສະດຸກໍ່ສ້າງ ແລະກະຍານພາຫະນະຕ່າງໆເນາະ. ສິນຄ້າຈຳນວນຫຼາຍທ່ານຜູ້ຊົມ ຖືກສົ່ງເຂົ້າມາລາວໂດຍຜ່ານດ່ານມິດຕະພາບ ເຊັ່ນ ໜອງຄາຍເນາະ, ນະຄອນພະນົມ, ມຸກດາຫານ ແລະກະລາວຈັດເກັບພາສີນຳເຂົ້າມູນຄ່າເພີ່ມທີ່ໄດ້ຈຳນວນຫຼາຍເນາະ. ອັນນີ້ເຮົາຈະຍົກຕົວຢ່າງໃນປີ 2023 ເນາະ, ກໍຄືວ່າມີຂໍ້ມູນການຄ້າຊາຍແດນລະຫວ່າງໄທລາວນີ້ນະ ມີມູນຄ່າ 200,000 ລ້ານບາດ. ອັນນີ້ເປັນມູນຄ່າໃນປີ 2023 ທ່ານຜູ້ຊົມ. ແລະ ບັດນີ້ເຮົາມາເບິ່ງຂໍ້ທີ 3 ສາເຫດທີ່ເຮັດໃຫ້ລາວເກັບລາຍຮັບຈາກພາສີເພີ່ມຂຶ້ນ ກໍຍ້ອນວ່າຄົນໄທເດີນທາງຂ້າມມາທ່ຽວລາວ ຫຼືວ່າຊື້ສິນຄ້າໃນລາວນີ້ຈຳນວນຫຼາຍ, ໂດຍສະເພາະຄົນໄທຈຳນວນຫຼາຍທີ່ວ່າເດີນທາງເຂົ້າມາທ່ຽວ ສປປ ລາວເຮົາ, ໂດຍສະເພາະກໍແມ່ນວຽງຈັນ, ວັງວຽງ, ຫຼວງພະບາງ ແລະກະເມືອງເຟືອງເນາະ ທີ່ວ່າຄົນໄທມັກໄປຫຼິ້ນຫັ້ນນະ. ຄົນໄທມາທ່ຽວແບບນີ້ເນາະ ລາວກໍຈະມີລາຍຮັບເນາະ, ລາວກໍຈະເກັບໄດ້ຈາກຄ່າທຳນຽມການຕວດຄົນເຂົ້າເມືອງ ແລະກະຄ່າລົດເນາະ, ຄ່າລົດທີ່ວ່າເຂົ້າເມືອງ. ຄົນໄທບາງຄົນເອົາລົດຈາກຝັ່ງນັ້ນເຂົ້າມາທ່ຽວເລີຍເດ້ທ່ານຜູ້ຊົມເນາະ. ອັນນີ້ກໍຈະມີລາຍໄດ້ຈາກບ່ອນນີ້ ແລະກະຄ່າທຳນຽມອື່ນໆເນາະ ຈາກນັກທ່ອງທ່ຽວ. ແລະ ຖ້າຫາກວ່າຄົນໄທທີ່ວ່ານຳລົດເຂົ້າມາທ່ຽວ ສປປ ລາວເນາະ ກໍຕ້ອງໄດ້ຈ່າຍຄ່າທຳນຽມພິເສດ ເຊັ່ນ ຄ່າອອກເອກະສານລົດໃນລາວ ແລະກະຄ່າປະກັນຕ່າງໆ. ອັນນີ້ຈະເປັນສາເຫດທີ 3 ແລະ ສາເຫດທີ 4 ເນາະ ກໍຄືວ່າໂຄງສ້າງພື້ນຖານໃໝ່ ເຊັ່ນ ລົດໄຟລາວຈີນ ຊ່ວຍເພີ່ມພາສີ ແລະກະຄ່າທຳນຽມແນວໃດເນາະ? ບາງຄົນກໍຈະຕັ້ງຄຳຖາມ ກໍຄືວ່າລົດໄຟລາວຈີນເປີດໃຊ້ງານ ເຮັດໃຫ້ສິນຄ້າຈາກໄທໄປຈີນມີທາງເລືອກເພີ່ມ, ໂດຍສະເພາະແມ່ນຜ່ານດ່ານລາວກ່ອນເນາະທ່ານຜູ້ຊົມ. ເພາະວ່າລົດໄຟລາວຈີນນີ້ບໍ່ສະເພາະແຕ່ຈະສົ່ງສິນຄ້າຈາກລາວໄປຈີນເທົ່ານັ້ນ, ກໍຄືວ່າຈະສາມາດຂົນສົ່ງສິນຄ້າຈາກໄທໄປຈີນດ້ວຍເຊັ່ນກັນທ່ານຜູ້ຊົມ. ກໍຄືວ່າດ້ວຍການທີ່ຄົນໄທຈະນຳໃຊ້ລົດບັນທຸກຂ້າມມາຝັ່ງລາວ ແລ້ວຜ່ານລົດໄຟລາວຈີນເນາະ. ແຕ່ວ່າໃນອະນາຄົດກໍອາດຈະບໍ່ຕ້ອງເຮັດແບບນີ້ອີກຕໍ່ໄປ, ເພາະວ່າໄທກຳລັງກໍ່ສ້າງລົດໄຟຄວາມໄວສູງ ທີ່ວ່າຈະມາເຊື່ອມລົດໄຟຄວາມໄວສູງລາວຈີນທ່ານຜູ້ຊົມ. ອັນນີ້ກໍຕິດຕາມໄປນຳກັນເນາະ, ເຊື່ອວ່າໃນອະນາຄົດອັນໃກ້ນີ້ກໍອາດຈະ ມີຄວາມເປັນໄປໄດ້ເນາະ. ແລະ ເຮົາມາເບິ່ງເນາະ ສາເຫດຕໍ່ມາກໍຄືວ່າລາວນີ້ນະ ເອີ້ນເກັບຄ່າຂົນສົ່ງທາງລາງ ຄ່າຜ່ານແດນຕ່າງໆເນາະ ເພາະວ່າການທີ່ຄົນໄທຈະຂົນສົ່ງສິນຄ້າໄປຈີນ ກໍຕ້ອງໄດ້ເສຍຄ່າທຳນຽມໃຫ້ກັບລາວນີ້ນະເນາະ ແລ້ວກະລາວນີ້ກາຍເປັນແຫຼ່ງລາຍໄດ້ເນາະ ທີ່ວ່າຕໍ່ເນື່ອງຈາກການເປັນທາງຜ່ານຂອງໂລຈິສຕິກ ແລະ ຕໍ່ມາການເກັບພາສີຈາກດ່ານຈຶ່ງຖືກໃຫ້ຄວາມສຳຄັນສູງໂດຍລັດຖະບານລາວນີ້ເອງ ເພື່ອຮັກສາສະຖຽນລະພາບທາງການຄັງເນາະ. ອັນນີ້ຈະເປັນສາເຫດຫຼັກໆນີ້ແຫຼະທີ່ເຮົາລວບລວມມາໄດ້ທ່ານຜູ້ຊົມເນາະ. ສຳລັບທ່ານຜູ້ຊົມຄົນໃດທີ່ວ່າມີສາເຫດທີ່ວ່າມັນທີ່ກ່ຽວຂ້ອງ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາເນາະ. ແລະ ບັດນີ້ເຮົາຈະມາສະຫຼຸບພາບລວມທ່ານຜູ້ຊົມວ່າ ເປັນຫຍັງດ່ານມິດຕະພາບໄທລາວຈຶ່ງວ່າມີການເກັບພາສີໄດ້ຫຼາຍຂຶ້ນເນາະ. ປັດໄຈຫຼັກທ່ານຜູ້ຊົມ ກໍຍ້ອນວ່າທີ່ຕັ້ງຍຸດທະສາດ ກໍຍ້ອນວ່າລາວເປັນຈຸດຜ່ານເນາະ ເສັ້ນທາງການຄ້າລະຫວ່າງໄທ ຈີນ ຫວຽດນາມ ແລະ ປັດໄຈຕໍ່ມາກໍຍ້ອນວ່າການຄ້າຊາຍແດນເຕີບໂຕ ຍ້ອນວ່າສິນຄ້ານຳເຂົ້າ ແລະ ສົ່ງອອກຈຳນວນຫຼາຍຜ່ານດ່ານມິດຕະພາບໄທລາວນີ້ນະເນາະ. ແລະ ສາເຫດຕໍ່ມາເນາະ ກໍຍ້ອນວ່ານັກທ່ອງທ່ຽວຂ້າມແດນ ຫຼືວ່ານັກທ່ອງທ່ຽວຈາກໄທ ຫຼືວ່າຕ່າງຊາດເດີນທາງເຂົ້າມາທ່ຽວລາວນີ້ນະ ຜ່ານດ່ານນີ້ເນາະ ຜ່ານດ່ານເຫຼົ່ານີ້ ລາວກໍຈະມີລາຍໄດ້ຈາກບ່ອນນີ້. ແລະ ປັດໄຈຕໍ່ມາກໍຈະເປັນວ່າຄ່າທຳນຽມການຂົນສົ່ງລົດບັນທຸກຈາກລົດນັກທ່ອງທ່ຽວ ແລ້ວກະຕ້ອງຈ່າຍຄ່າຜ່ານແດນເນາະ ຄ່າລົດຫຍັງຕ່າງໆນີ້ແຫຼະ. ແລະ ນີ້ກໍຈະເປັນສາເຫດຫຼັກໆເລີຍແຫຼະເນາະ ທີ່ວ່າເຮັດໃຫ້ລາວເກັບພາສີໄດ້ຫຼາຍໃນ 5 ເດືອນຕົ້ນປີ 2025 ນີ້ນະເນາະ. ອັນນີ້ກໍຖືວ່າເປັນຂ່າວດີ ແລະ ນີ້ກໍຈະເປັນຂໍ້ມູນທີ່ເຮົາລວບລວມມາໄດ້ເນາະ. ສຳລັບທ່ານຜູ້ຊົມຄົນໃດທີ່ວ່າມີຂໍ້ມູນເພີ່ມເຕີມ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ. ແລະ ບັດນີ້ເຮົາມາເບິ່ງເນື້ອໃນຂ່າວທີ່ເພຈໂທລະໂຄ່ງເຂົາເຈົ້າໄດ້ຂຽນເອົາໄວ້ທ່ານຜູ້ຊົມ. ທ່ານ ພຸດທາມີໄຊ ພັນທະນາໄລ ຫົວໜ້າດ່ານພາສີສາກົນມິດຕະພາບທີ 2 ແລະ ທ່າບົກສະຫວັນນະເຂດ ໃຫ້ຮູ້ວ່າ ເມື່ອບໍ່ດົນມານີ້ເນາະ ການຈັດຕັ້ງປະຕິບັດວຽກງານວິຊາສະເພາະໃນໄລຍະ 5 ເດືອນຕົ້ນປີ 2025 ມີທັງຜົນສຳເລັດ ແລະ ສິ່ງທ້າທາຍ, ແຕ່ໂດຍພື້ນຖານແລ້ວ ກົນໄກການຄຸ້ມຄອງໄດ້ປະຕິບັດຕາມກົດໝາຍ ແລະ ລະບຽບການກຳນົດ ເຮັດໃຫ້ການຄຸ້ມຄອງວຽກງານຂອງດ່ານພາສີໄດ້ດຳເນີນໄປຢ່າງຄ່ອງໂຕທ່ານຜູ້ຊົມ. ໂດຍສະເພາະກໍແມ່ນດ່ານພາສີສາກົນມິດຕະພາບທີ 2 ແລະ ທ່າບົກແຂວງສະຫວັນນະເຂດ ປະກອບມີ ໜຶ່ງ ດ່ານພາສີທ້ອງຖິ່ນ, ສີ່ ດ່ານພາສີປະເພນີ ແລະກໍສາມໜ່ວຍງານ ເຊິ່ງໄດ້ເຄື່ອນໄຫວປະຕິບັດໜ້າທີ່ຕາມພາລະບົດບາດ, ສິດ ແລະ ໜ້າທີ່ໃນການຄຸ້ມຄອງການນຳເຂົ້າສົ່ງອອກຜ່ານແດນເນາະ, ສິນຄ້າເຄື່ອງຂອງ ແລະກະການນຳເຂົ້າ, ການສົ່ງອອກຜ່ານແດນຂອງພາຫະນະ ແລະ ຜູ້ໂດຍສານ, ການຈັດເກັບລາຍຮັບເຂົ້າງົບປະມານ ເພື່ອໃຫ້ສາມາດບັນລຸໄດ້ຕາມແຜນ ແລະ ລື່ນແຜນທີ່ວາງໄວ້ທ່ານຜູ້ຊົມ ຫຼືວ່າເກີນແຜນທີ່ວາງໄວ້ນັ້ນເອງເນາະ. ເຊິ່ງໃນປີ 2025 ດ່ານພາສີສາກົນຂົວມິດຕະພາບທີ 2 ແລະ ທ່າບົກແຂວງສະຫວັນນະເຂດ ໄດ້ຮັບຕົວເລກລາຍຮັບຈາກພາສີປະຈຳແຂວງ 1,778 ຕື້ກີບເນາະ, ເຊິ່ງຄະນະດ່ານໄດ້ມີຄວາມເອກະພາບ ບວກກັບຄວາມຮັບຜິດຊອບສູງໃນການໄດ້ມອບໝາຍ ແລະ ໃຫ້ການບໍລິການເນາະ, ອຳນວຍຄວາມສະດວກ ກໍຄືວ່າມີການປັບປຸງແກ້ໄຂໃຫ້ສອດຄ່ອງບໍລິການພາຍໃນດ່ານໃຫ້ມີຄວາມສະດວກ, ວ່ອງໄວ, ຮັບປະກັນໃນດ້ານລະບຽບກົດໝາຍ, ການນຳເຂົ້າສົ່ງອອກສິນຄ້າ, ເຄື່ອງຂອງ ແລະ ບັນຫາອື່ນໆ, ສາມາດເກັບລາຍຮັບເຂົ້າງົບປະມານແຫ່ງລັດໃນ 5 ເດືອນຕົ້ນປີ 2025 ທັງໝົດ 772.04 ຕື້ກີບ ເທົ່າກັບ 43.42% ຂອງແຜນການປີເນາະ. ກໍຄືວ່າທຽບໃສ່ໄລຍະດຽວກັນໃນປີ 2024 ເນາະ ກໍຄືວ່າເພີ່ມຂຶ້ນໃນ 15% ເນາະ, 15.75% ຄິດເປັນປະລິມານ 105.07 ຕື້ກີບ. ເຊິ່ງລາຍຮັບສ່ວນໃຫຍ່ຢູ່ດ່ານໄດ້ຈາກຄ່າເຊັກພິເສດ, ສົ່ງອອກພາສີ ແລະກະອາກອນຂາເຂົ້າທ່ານຜູ້ຊົມ, ປະເພດນ້ຳມັນເຊື້ອໄຟ ແລະກະການນຳເຂົ້າພາຫະນະເປັນຄັນ, ຊິ້ນສ່ວນ ແລະກະອາໄຫຼ່ພາຫະນະ, ສິນຄ້ານຳເຂົ້າສົ່ງອອກ ແລະ ຄ່າທຳນຽມຕ່າງໆເນາະ. ອັນນີ້ກໍຈະເປັນລາຍໄດ້ຫຼັກທີ່ວ່າດ່ານເກັບໄດ້ເນາະ ແລະກໍຖືວ່າເປັນເລື່ອງທີ່ດີທີ່ວ່າລາວມີການເກັບລາຍຮັບເພີ່ມຂຶ້ນເນາະ ເມື່ອທຽບກັບປີ 2024 ກໍຖືວ່າເພີ່ມຂຶ້ນມາ 15.75% ເນາະ. ອັນນີ້ກໍຖືວ່າເປັນເລື່ອງທີ່ດີຢູ່. ອັນນີ້ຖືວ່າເປັນແຜນ 5 ເດືອນຕົ້ນປີທ່ານຜູ້ຊົມເນາະ ແລະກໍມີເປົ້າໃນປີນີ້ເນາະ ວ່າຈະເກັບໃຫ້ໄດ້ 778 ຕື້ກີບເນາະ. ອັນນີ້ກໍຖືວ່າເປັນເລື່ອງດີ ແລະ ເຮົາກໍຕິດຕາມໄປນຳກັນວ່າ ຈະໄດ້ຕາມເປົ້າທີ່ວາງໄວ້ຫຼືບໍ່ທ່ານຜູ້ຊົມ. ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງການນຳສະເໜີຂອງເຮົາແລ້ວ ຮູ້ສຶກວ່າມັນບໍ່ຄັກບໍ່ແນ່ບ່ອນໃດ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນເນາະ. ອັນໃດທີ່ເປັນຄວາມຮູ້ທາງຊ່ອງກໍຈະເກັບເອົາໄວ້, ອັນໃດທີ່ເປັນຄຳຕິຕຽນທາງຊ່ອງກໍຈະເກັບມາພິຈາລະນາ ແລ້ວກໍປັບປຸງເນາະ. ຫຼືຢ່າລືມເນາະ ສຳລັບທ່ານຜູ້ຊົມຄົນໃດເບິ່ງຊ່ອງຂອງເຮົາມາຮອດປັດຈຸບັນແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ ກໍຢ່າລືມເນາະ ໄປກົດຕິດຕາມຊ່ອງ ໄປກົດກະດິ່ງແຈ້ງເຕືອນ ເພື່ອເວລາເຮົາອັບຄລິບລົງໄປ ທ່ານຜູ້ຊົມຈະບໍ່ໄດ້ພາດຂ່າວສານຂອງປະເທດລາວເນາະ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.